ເຊໂປນສຳເລັດກອງປະຊຸມສະຫຼຸບວຽກງານກວດກາພາກລັດໄລຍະ 5 ປີ ສົກ 2011 ຫາ 2015. ຕອນເຊົ້າວັນທີ 25 ມັງກອນ 2017 ນີ້ ຢູ່ສະໂມສອນຫ້ອງວ່າການເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດກອງປະຊຸມສະຫຼຸບວຽກງານກວດກາພາກລັດໃນໄລຍະ 5 ປີຜ່ານມາ ສົກ 2011 ຫາ 2015 ພ້ອມທິດທາງແຜນການ 5 ປີຕໍ່ໜ້າ ສົກ 2016 ຫາ 2020 ຂຶ້ນ ແລະ ອັດລົງໃນວັນດຽວກັນ ໂດຍການເປັນປະທານຂອງທ່ານ ບຸນມາ ໄຊຍະກຸລາງ ຮອງເລຂາພັກເມືອງເຊໂປນ, ທ່ານ ແສງສັກ ພິມວົງສາ ຮອງຫົວໜ້າກວດກາພັກລັດແຂວງ, ມີບັນດາທ່ານໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ພະນັກງານປະຕິວັດອາວຸໂສບຳນານ, ຫົວໜ້າຄະນະຫ້ອງການອ້ອມຂ້າງ, ຄະນະຈຸດສຸມ, ກຸ່ມບ້ານ, ຜູ້ຊີ້ນຳບ້ານໃຫຍ່, ຄະນະບ້ານ ເຂົ້າຮ່ວມຈຳນວນຫຼາຍ. ທ່ານນາງ ມະນີຈັນ ຈັນທະນາລີ ກຳມະການປະຈຳພັກເມືອງ, ປະທານກວດກາພັກລັດເມືອງ ຂຶ້ນລາຍງານກ່ຽວກັບການເຄື່ອນໄຫວວຽກງານກວດກາ 5 ປີຜ່ານມາ ສົກ 2011 ຫາ 2015 ແລະ ທິດທາງແຜນການ 5 ປີຕໍ່ໜ້າ ສົກ 2016 ຫາ 2020 ໂດຍຫຍໍ້. ວຽກງານກວດກາພັກລັດ ແມ່ນໄດ້ລົງຕິດຕາມກວດກາພັກ, ຕິດຕາມກວດກາລັດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ການຄົ້ນຄວ້າຄຳຮ້ອງ ແລະ ຄຳສະເໜີ, ປັບປຸງກົນຈັກການຈັດຕັ້ງ ແລະ ບຳລຸງກໍ່ສ້າງພະນັກງານ, ພົວພັນຕ່າງປະເທດ. ທົ່ວເມືອງມີ 88 ບ້ານ, 5 ຈຸດສຸມ ແລະ 14 ບ້ານໃຫຍ່, ມີ 10,723 ຄົວເຮືອນ, ພົນລະເມືອງ 55,938, ຍິງ 27,989, ປະກອບມີສີ່ເຜົ່າ, ຕຣີ, ມັງກອງ, ຜູ້ໄທ ແລະ ລາວ. ພາຍໃນພັກມີ 18 ຮາກຖານ, 120 ໜ່ວຍ, ມີສະມາຊິກພັກທັງໝົດ 1,571 ສະຫາຍ, ຍິງ 361, ໜ່ວຍພັກແຂງຮູ້ນຳພາຮອບດ້ານ 44 ໜ່ວຍ. ໃນ 5 ປີຜ່ານມາ, ຄະນະພັກແຕ່ລະຂັ້ນ ແມ່ນໄດ້ເອົາໃຈໃສ່ ແລະ ຖືສຳຄັນຕໍ່ການປັບປຸງກໍ່ສ້າງພັກທັງສີ່ດ້ານ ຄື ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ ແລະ ດ້ານແບບແຜນການນຳພາ. ຈາກນັ້ນບັນດາແຂກຜູ້ເຂົ້າຮ່ວມໃນແຕ່ລະຂົງເຂດວຽກງານ ກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນ, ເຈາະຈີ້ມບັນຫາຕ່າງໆ, ໂດຍສະເພາະກວດກາການປະຕິບັດກົດລະບຽບຂອງພັກປີ 2011 ເຖິງປັດຈຸບັນ, ວຽກງານຂະຫຍາຍພັກ, ວຽກງານເງິນສະຖິພັກ, ເງິນທະນຸເຄາະພັກ, ການເຊື່ອມຊຶມອອກບັດ, ມອບບັດ, ການກໍ່ສ້າງໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານ, ຕິດພັນກັບການສ້າງບ້ານພັດທະນາ, ການເສື່ອມຖອຍດ້ານຄຸນທາດການເມືອງ ແລະ ຄຸນສົມບັດຂອງສະມາຊິກພັກພະນັກງານ, ການເປີດຮຽນສະໜັບສະໜູນໃຫ້ມະຫາຊົນກ້າວໜ້າ, ຄວາມຮັບຜິດຊອບຂອງຄະນະພັກໃນການຕິດຕາມກວດກາການຈັດຕັ້ງພັກ, ສະມາຊິກພັກ ແລະ ການສ້າງບ້ານປ້ອງກັນຊາດເຂັ້ມແຂງ, ການເກັບຄ່າທຳນຽມຕ່າງໆ, ການແກ້ໄຂປາກົດການຫຍໍ້ທໍ້ໃນກຳລັງ ແລະ ດຳເນີນຄະດີຂອງເຈົ້າໜ້າທີ່ຜູ້ກະທຳຜິດ, ການປະຕິບັດພາລະບົດບາດໜ້າທີ່ຂອງແຕ່ລະໜ່ວຍງານກວດກາປ່າໄມ້, ສັດຕະວະແພດ ແລະ ການປູກຝັງ, ການຄຸ້ມຄອງສະມາຄົມໂດຍສານ, ການສະກັດກັ້ນ, ແກ້ໄຂການນຳໃຊ້ພາຫະນະທີ່ບໍ່ຖືກຕ້ອງຕາມລະບຽບກົດໝາຍ, ການຄຸ້ມຄອງເຟີນີເຈີຄອບຄົວ, ການກວດກາສິນຄ້ານຳເຂົ້າທີ່ບໍ່ຖືກຕ້ອງ, ການສົ່ງເສີມການຜະລິດເປັນສິນຄ້າ ແລະ ການຊອກຫາຕະຫຼາດຮອງຮັບ, ການຄຸ້ມຄອງໂຮງຂ້າສັດ ແລະ ການຊື້ຂາຍສັດທີ່ບໍ່ຖືກຕ້ອງຕາມລະບຽບ, ຕິດຕາມການກວດກາແກ້ໄຂປາກົດການຫຍໍ້ທໍ້ໃນການຄຸ້ມຄອງ ແລະ ນຳໃຊ້ທີ່ດິນ, ການວັດແທກອອກໃບຕາດິນ, ການສຳປະທານຂອງບໍລິສັດ ແລະ ສະຖານທີ່ຖິ້ມຂີ້ເຫຍື້ອ, ການຄຸ້ມຄອງແຮງງານຄົນຕ່າງປະເທດ, ການຈັດຕັ້ງປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດ, ຢ່າງກົງໄປກົງມາ, ເພື່ອໃຫ້ວຽກງານດັ່ງກ່າວໄດ້ມີການປັບປຸງແກ້ໄຂຢ່າງຖືກຕ້ອງ ແລະ ສອດຄ່ອງກັບແນວທາງນະໂຍບາຍຂອງພັກລັດວາງອອກ.